ເປີດ ເປີດ ເປີດ. ມາເລີ່ມກັນຕໍ່ ຄັ້ງທີສອງເນາະ. ອັນນີ້ຈີນຄອບານຢູ່ທີ່ແດນຕົວເອງ ກັບຫຼັງມານີ້ ເບວເກດວ່າຈະໄລ່ຕົງນີ້ ວ່າຈະ ໂອ້ໂຫ ໄດ້ບໍ່? ເສືອນ້ອຍວ່າຈະຍາດໄດ້ບໍ່? ເສືອນ້ອຍຍາດໄດ້ບໍ່? ຖືກລຸມສາມລຸມສີ່ບໍ່? ໂອ້ໂຫ ບານຢູ່ທີ່ສະໂມສອນຈາກຈີນເນາະ ອອກກາງແລ້ວອອກ. ບານອອກຂ້າງເນາະ ເປັນບານໂຍນຂອງ WIG. ບານນີ້ແຟງ ແຟງມາໃຫ້ທີ່ຄິວ 15 ພິງມາແລ້ວວ່າຈັ່ງໃດ? ໂອ້ຍ ກຳມະການວ່າໂຍນຜິດເນາະ ສົງໄສຟ້າວໂພດວ່າຊັ້ນເດ. ກາຍເປັນ ສປ ຈີນ. ມາທີ່ທີວ່າຈັ່ງໃດ? ຕາວັນວ່າຈັ່ງໃດ? ຕາວັນວ່າຈັ່ງໃດ? ໂອ້ໂຫ ໂຄວິດຕາວັນ ເຕະອອກເອງ. ຕ້ອງຂໍໂທດຂໍອະໄພບາງຢ່າງນີ້ເນາະ ສັນຍານເນັດເບິດ ເນັດບໍ່ຄ່ອຍປານໃດເນາະ ສັນຍານເນັດບໍ່ຄ່ອຍດີ ກໍເລີຍຕັດໄປເນາະ. ມາຕໍ່ທີ່ຕັ້ງສອງ ບານອອກມາທີ່ສາຍຟ້າ ສາຍຟ້າວ່າຈັ່ງໃດ? ສາຍຟ້າຕົບມາ ໂອ້ ຖືກຕັດຕົງນີ້ ກຳມະການເປົ່າເປັນລູກຟາວ. ບານເບວເກດຫຼິ້ນໃຫ້ທີ່ເສືອນ້ອຍ ໃຫ້ທີ່ຕາວັນ ຕາວັນອອກມາໃຫ້ທີ່ເອກ ເອກລາກຂຶ້ນໄປແລ້ວ ເອກມາໃຫ້ທີ່ ໂອ້ໂຫ ບໍ່ຜ່ານກອງກາງຂອງຈາກຈີນ. ແຟງມາທີ່ໂຍກມາໃຫ້ ແຟງເອົາມາກາງ ແຟງເອົາມາກາງໃຫ້ເສືອນ້ອຍ ເສືອນ້ອຍກັບແຟງໃຫ້ທີ່ຄິວ 15 15 ໄດ້ບານແລ້ວ ຈີ້ແລ້ວ ຈີ້ແລ້ວ ຍິງບໍ່ລອກ ສັບຕາລອກ ໂອ້ໂຫ ບໍ່ໃຫ້ ກັບຄືນມາທີ່ເສືອນ້ອຍ ເສືອນ້ອຍມາໃຫ້ທີ່ ໂອ້ໂຫ ແທງລູກນີ້ມາງາມຫຼາຍ. ສາຍຟ້າ ມາຈັ່ງໃດສາຍຟ້ານີ້ ຟັງໄປ ໂອ້ໂຫ ຖືວ່າເປັນທາງຈີນຕັດສະກັດອອກກ່ອນ ບໍ່ຊັ້ນລະເຂົ້າຕີນ. ບານເປັນຂອງ WIG ນະຄະ ບານທີ່ເບວເກດ ເບວເກດໃຫ້ທີ່ກັບເສືອນ້ອຍ ຫຼິ້ນກັນສອງຄົນ ວ່າຈັ່ງໃດ? ຢູ່ແລ້ວ ສົ່ງມາທີ່ແຟງ ແຟງ ແຟງວ່າຈັ່ງໃດ? ຍິງ ໂອ້ ບໍ່ຍິງອີກ. ໂອ້ຍ ຍັງຈະກັບມາໃຫ້ຄືນອີກ. ບານທີ່ ສປ ຈີນ ຈະໄດ້ສະໂຕກັບວ່າຈັ່ງໃດ? ໂອ້ ກັບແລ້ວລູກນີ້ ໂຫ ກຳມະການຍົກມາລ້ຳໜ້າ ຍົກບໍ່ກຳມະການ? ກຳມະການບໍ່ຍົກ ເພາະວ່າລົ້ມເອງຢ່ານີ້ ກຳມະການລົ້ມນຳບໍ່ທັນ. ໂອ້ໂຫ ສຳຫຼຸດໄປຍິງເຂົ້ານີ້ ມັນຈະເປັນຈັ່ງໃດເນາະ ຍາຍເນາະ? ບໍ່ທຳມະດາລົ້ມ ກຳມະການທຳມະດາລ້ຳໜ້າ ແຕ່ວ່າກຳມະການແລ່ນໄປແລ້ວລົ້ມ. ບານທີ່ຕາວັນໃຫ້ທີ່ເສືອນ້ອຍ ເສືອນ້ອຍວ່າຈັ່ງໃດ? ລ້ຽງເຂົ້າໄປ ແທງລູກນີ້ ໃຫ້ທີ່ແຟງ ແຟງວ່າຈັ່ງໃດ? ໜຶ່ງໜຶ່ງ ແຟງລ້ຽງມາແລ້ວ ແຟງມາແລ້ວ ແຟງມາແລ້ວ. ໂອ້ໂຫ ມາໃຫ້ທີ່ສາຍຟ້າ ສາຍຟ້າວ່າຈັ່ງໃດ? ຂາດແມ່ນເຂົ້າໄປລູກນີ້ ເບວເກດ ໂອ້ຍ ຍັງບໍ່ຍິງອີກ. ໂອ້ຍ ເອົາ ວາງລູກຄິກ ເສືອນ້ອຍເອົາມາໃຫ້ທີ່ສາຍຟ້າ ສາຍຟ້າວ່າຈັ່ງໃດ? ໜຶ່ງໜຶ່ງ ສາຍຟ້າວ່າຈັ່ງໃດ? ໜຶ່ງ ຕົບອີກແລ້ວ ຂາດແມ່ນເຂົ້າມາ. ໂອ້ຍ ຍັງບໍ່ຜິດຂອງທີມ ສປ ຈີນ ຕົວນີ້ໄລ່ບານແລ້ວ ຍັງຊິໂຕ້ກັບ ກຳມະການ ໂອ້ໂຫ ລູກນີ້ແທງງາມຫຼາຍ. ເອກວ່າຈັ່ງໃດ? ໜຶ່ງຕໍ່ໜຶ່ງກັບເອກ ໂອ້ໂຫ ສັບຂາລອກ ໂອ້ໂຫ ບໍ່ຜ່ານ. ເສືອນ້ອຍມາແລ້ວ ເສືອນ້ອຍມາແລ້ວ. ສັ່ນ ສັ່ນຫຼາຍຕອນນີ້ ຜູ້ຈັບກ້ອງ. ໂອ້ໂຫ ເບວເກດ ສັບຂາລອກ ບານນີ້ ໂອ້ໂຫ ເປັນບານຂອງ WIG ໂອ້ໂຫ ແຕ່ວ່າທັກສະຄວາມສາມາດສະເພາະໂຕຂອງເບວເກດລູກນີ້. ໂອ້ໂຫ ຫຼອກສອງລູກນີ້ ແຟງໄວ້ ເຮີ້ຍ ປຶບ ປຶບ ເສືອນ້ອຍ ໂອ້ໂຫ ເສືອນ້ອຍ ຊິວ່າຈັ່ງໃດ? ຄຸກຄິກຄັກຄັກ ເອີຍ ເຮັດຫຍັງ? ສົ່ງມາເສືອນ້ອຍ ເຮັດ ສົ່ງໃຫ້ທີ່ແຟງ ຍິງບໍ່ຍິງແຟງ ໂອ້ໂຫ ຍິງຂ້າມຄານ ພີ່ນ້ອງເອີຍ ເຮີ້ຍ ໄດ້ຫຼາຍໂພດເລີຍ ຫຼາຍໂພດ ເອົາປະຕູແມ່. ສາຍຟ້າ ໄປແລ້ວ ເຕະບານຍັງກັບຫຼັງເລີຍ ມັນພິກໜ້າເລີຍ ເສືອ ເຕະບານພິກໜ້າແນ່ນອນ. ເລີຍ. ໂອ້ ເບີຫຍັງນະເມື່ອກີ້ນີ້? ແຟງຫວາ? ເອີຍ ບັກຢານີ້ ຄັນອ້າຍນີ້ ທັກທາຍໄປໃຫ້ບຽວນີ້ໄດ້ເດ້ບັກຢາ. ແຟງເຮົາຍິງເຂົ້າເມື່ອກີ້ນີ້ ແຟງ ແຟງເນາະ ໂອເຄ. ເຮີ້ຍ ບໍ່ຕ້ອງຕ່ຳເອີຍ ເສືອພະຍາຍາມຢ່າກັບຫຼັງ ເບິ່ງໜ້າ ເບິ່ງໜ້າ. ຕອນນີ້ WYG ນະຄະ ນຳໄປແລ້ວ 5 ປະຕູຕໍ່ 0 ເນາະ. ຫົກແລ້ວຫວາ? ຂໍໂທດຫຼາຍໆ 6 ປະຕູຕໍ່ 0 ແລ້ວ. ໄປແລ້ວ. ຫັນໜ້າ ຫັນໜ້າ ໄປເລີຍແຟງ 1-1 ແຟງ 1-1 ແຟງ 1-1 ລ້ຽງໃສ່ຄູ່ຕໍ່ສູ້ແຟງ. ບຽວຢູ່ກາງ ບຽວຢູ່ກາງ. ເສືອ ເສືອ ແຄ່ໄປນະເສືອ ນຳໄປຊື່ໆນະ ຕີນອີ່ຫຍັງ. ບຽວຢູ່ ບຽວ ບຽວ. ບານສອງໂປຣຕີນຍາວ ວ່າຈັ່ງນີ້ ວ່າຈັ່ງໃດເປ້ ຈັບໄດ້ສາຍຟ້າ ວ່າຈັ່ງໃດສາຍຟ້າ ໃຫ້ລະໄປ ໃຫ້ລະໄປ ຕົບໄປເລີຍ ຜ່ານ ຈົບ ເຮີ້ຍ ບຽວ. ຢືນເລີຍ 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 ຢືນເລີຍ. ເສືອ ເສືອ ຕາມລົງເສືອ ເອົາເລີຍແຟງ ເອົາເລີຍຄິວ. ໂອ້ຍ ໜາວຫຼາຍ. ເອົາເລີຍ. ໄປເລີຍ ໄປເລີຍ ບຽວ ໄປເລີຍ ບໍ່ລາມ ບຽວ. ເຮີ້ຍ ເອົາຄວາມຊົວກ່ອນນ້ອງ ເອົາຄວາມຊົວກ່ອນ. ບຽວຈົບສະກໍໄດ້ແມ່ ແປກໍໄດ້ນະ ແປອອກຂ້າງນັ້ນກໍໄດ້ນະ. ບານທີສອງ ປອຈີນໄດ້ລູກຟຣີຄິກ ທີ່ຈະເປີດເຂົ້າມາວ່າຈັ່ງໃດ ເຕະເຂົ້າມາຕົງນີ້ວ່າຈັ່ງໃດ ເຕະບໍ່ຜ່ານ ຈະໂຕ້ກັບ ບານຈະໂຕ້ກັບແລ້ວ ເສືອນ້ອຍ ຫຼຸດແລ້ວ. ເສືອໃຫ້ກັບເສືອ ໄປເລີຍ ຊີ້ໄປເລີຍ ຫຼັງເຂົ້າ ເສືອຢ່າມົ້ວ ເສືອ. ບຽວ ບຽວ ໄປແຟງ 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 ແຟງໄປ ບຽວ ໄປເລີຍແຟງ ໄປ ບຽວ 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 ບຽວ. ຕາມແມ່ເສືອ ເອົາແມ່ເສືອ. ຫຼັງເຂົ້າ ເບິ່ງໜ້າ ເບິ່ງໜ້າ ດຽວນີ້ ນີ້ ນີ້ ປ່ຽນເລີຍນີ້ ຫວານ. ຕາວັນໃຫ້ແມ່ ໄດ້ເຮັດດິນພຸ້ນນະ ສາມຄົນເວີຍ. ບຽວອີກສອງປະຕູດູ ບຽວ. ລ້ຳໜ້າ ເຈົ້າກໍເບິ່ງລ້ຳໜ້າ. ປ່ຽນມາເປ້ ປ່ຽນມາ ໄປ ໄປ ຕາວັນມາ ມາ ເບິ່ງໜ້າ ເບິ່ງໜ້າ. ພາໄປ ໂອ້ໂຫ ເອີຍ. ເອງແດ່. ແປ້ງ ແປ້ງ ເອົາມາເຕະກາງຄືເກົ່າ ແປ້ງ. ຕາວັນ ຕາວັນ ຕາວັນ. ໄລ່ຕໍ່ລົງ. ເລ່ນ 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 ເລ່ນ. 6-0. ເຂົ້ານຳ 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 6-0. ສາຍຟ້າ ຈັບເສຍເລີຍ ໄປ ໄປ ຄົນດຽວ 1-1 ຕົບໃສ່ ຕົບໃສ່ ໃຈເຢັນ ໃຈເຢັນ ບານລົງໄປດິ. ມັນຈະເວົ້າລົດ ເອົ້າ ມັນຊິເຂົ້າຕອນນັ້ນເດ້ ຊິຈັບ ເອົາມັນໃສ່ຕົວນີ້ໂລດຊັ້ນ. ການໄລ່ ພວກການໄລ່. ໄດ້ບໍ່? ຮັລໂຫຼ ຕົວນີ້ບໍ່ໄດ້ເດ້ບັດນີ້. ໄດ້ບໍ່? ບໍ່ມີສຽງ. ຮັລໂຫຼ ຮັລໂຫຼ. ສະບາຍດີ. ອ້າວ ຄືບໍ່ເຫັນວະ? ຍິງເດ້ ຄິວ. ອ້າວ ບໍ່ເປັນຫຍັງ ອອກເລີຍ ຈັບເລີຍ. ເລື່ອນຕົວນັ້ນແດ່ ເລື່ອນຕົວນັ້ນແດ່. ໄປ ໄປ. ຕົວນີ້ຂອງເພຈບໍ່? ໄປເປົາ. ແມ່ນບໍ່? ສະບາຍດີທ່ານຜູ້ຊົມເນາະ ຜ່ານມາຢູ່ທີ່ຄິວ ຍິງໄປລູກນີ້. ບານຢູ່ທີ່ຄິວອີກເທື່ອໜຶ່ງ ບານທີ່ອະນຸສັກ ອະນຸສັກໂຈກນີ້ສວຍງາມ ຍິງໄປລູກນີ້ ໂອ້ ຖືວ່າຜູ້ຮັກສາປະຕູເຊບອອກດ້ານຫຼັງໄປເນາະເຈົ້າ. ໄດ້ຍິນຢູ່ບໍ່? ໄດ້ຍິນບໍ່? ເຊັກເບິ່ງໜ້ອຍ. ລອງເຊັກເບິ່ງໜ້ອຍ. ກໍສະບາຍດີທ່ານຜູ້ຊົມເນາະ ຕອນນີ້ແມ່ນບານເດລູກເຕະມຸມໂດຍອະນຸສັກ ເປີດໄປລູກນີ້ ບານຢູ່ທີ່ອາເປົາ ຍິງໄປລູກນີ້ ໂອ້ຍ ອາເປົາຍິງຂວາ ແຕ່ວ່າບໍ່ຖືກເນາະເຈົ້າ ເປັນບານອອກຫຼັງໄປ. ບານລິນສັນ ໄດ້ແລ້ວ ບານແຟງຕັດບານໄດ້ໃຫ້ໄປທີ່ ບານທີ່ອະນຸສັກ ກະວ່າຫຼິ້ນຕໍ່ເນາະເຈົ້າ. ກຳມະການແນມເບິ່ງເວລາແລ້ວຕອນນີ້ນະຄັບ ເປີດຍາວຂຶ້ນມາ ບານຢູ່ທີ່ແຟງ ຜ່ານມາທີ່ສາຍຟ້າ ຖືວ່າອະນຸສັກເກັບບານບໍ່ໄດ້ເນາະ ບານຢູ່ທີ່ຄູ່ຕໍ່ສູ້. ຖືກ ໂອ້ ບານໄປຮອດນັກຮັບເນາະເຈົ້າ. 4-0 ບໍ່? ຫົກ 6-0. ເຈົ້າເນາະ ສຳລັບສະກໍຕອນນີ້ແມ່ນຢູ່ທີ່ 6 ປະຕູຕໍ່ 0 ແລ້ວ ເຊິ່ງ WSG ລຸ້ນອາຍຸ 11 ປີເຮົາຂຶ້ນນຳໄປຢູ່ທີ່ 6 ປະຕູຕໍ່ 0 ນັ້ນເອງ. ກາງເດ້ ກາງເດ້. ຕົວນີ້ມັນບໍ່ເຫັນຄອມເມັນເນາະ. ຮະ? ປິດຕົວໃດ? ປິດຕົວນີ້ບໍ່? ບໍ່ ຕົວນີ້ຫຼາຍກ່ອນ ຕົວນັ້ນຄົນໜ້ອຍດຽວ. ຖ່າຍໂລດນະ ບໍ່ເປັນຫຍັງດອກ ຖ່າຍໂລດ. ຈ້າເນາະ ສະບາຍດີ ຕອນນີ້ມາເບິ່ງເນາະ. ມາລຸ້ນກັນວ່າ WJ ຈະສາມາດປ້ອງກັນປະຕູຈາກຟຣີຄິກໄລຍະຈະຈໍ້ນີ້ໄດ້ບໍ່ເນາະ ທີ່ວ່ານອກກອບນັ້ນເອງ. ໝາຍເລກ 7 ເບັກແຮມເນາະ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູເປ້. ໂອ້ ຖືວ່າຍັງຍິງເຂົ້າໄປໄດ້ຢູ່ ຖືວ່າເປັນປະຕູຂຶ້ນນຳໄປ ຕີໄຂ່ແຕກມາແລ້ວຢູ່ທີ່ 1 ປະຕູຕໍ່ 6 ນັ້ນເອງເນາະ. ບໍ່ມີຕົວຂຶ້ນສະກໍເວີຍຕົວນີ້. ກຽມພ້ອມ ຕົວຂ້າງຫຼັງກຽມພ້ອມເຄຍຕົວ. ໂທລະສັບແຕ່ລະຄົນ ຍິງຊິມີປັດອອກມາຢູ່ ມັນຍິງຄືໂຕນະ ໂຕມັນບໍ່ຂຶ້ນ ບໍ່ຂຶ້ນ ຄອມເມັນ ບໍ່ ບໍ່ເປັນຫຍັງ. ບານຢູ່ທີ່ຄູ່ຕໍ່ສູ້ ໃຫ້ມາທີ່ກອງກາງລູກນີ້ ບານຢູ່ທີ່ສະປີດ ສາຍຟ້ານະເຈົ້າ ສາຍຟ້າໄປແລ້ວ ຊິງ 1-2 ກັບອະນຸສັກ ໄວ້ໄປທີ່ແຟງ ແຟງໃຫ້ໄປທີ່ສາຍຟ້າລູກນີ້ ຍິງໄປ ໂອ້ຍ ຖືວ່າຈັບຫົວເລີຍເນາະ. ເຈັບຫົວບໍ່ ຫຼືວ່າຈັ່ງໃດເນາະເຈົ້າ? ບານອອກຫຼັງໄປ ເປັນບານຕັ້ງເຕະຂຶ້ນຂອງຄູ່ຕໍ່ສູ້. ອາລຸດອ້າຍຄືດົນກ່ອນ ຫາກໍເລີ່ມ ຫວາ ເລີ່ມບໍ່ດົນ ເລີ່ມຫຼັງ ເອີຍ ຕາຍແລ້ວ ໜ້ອຍໜຶ່ງ. ບານມາທີ່ສາຍຟ້າອີກເທື່ອໜຶ່ງ. ໂອ້ ຖືວ່າກຳມະການວ່າເປັນບານອອກຂ້າງໄປແລ້ວ ເປັນບານໂຍນຂອງຄູ່ຕໍ່ສູ້. ໄປ ໄປ ໃຫ້ໄປທີ່ແຟງລູກນີ້ ແທງໄປທີ່ຄິວ ຖືວ່າກຳມະການຍົກລ້ຳໜ້າເນາະ. ດຽວຍິງຈັກໜ່ອຍ ບານເປີດເຂົ້າມາລູກນີ້ ບານຢູ່ທີ່ອະນຸສັກ ໄລ່ມາທີ່ສາຍຟ້າ ຈີ້ໄປລູກນີ້ ໂອ້ ສາຍຟ້າຍິງໄປອີກແລ້ວ ແຕ່ວ່າອອກຫຼັງໄປເນາະເຈົ້າ. ເອີ ໄດ້ສ່ຳນີ້ຫວາ ເຕະບານ. ບານຮາວາຍັບຂຶ້ນເນາະເຈົ້າ. ເປີດຂຶ້ນມາລູກນີ້ ບານຢູ່ທີ່ລູກສິ້ນ ສາຍຟ້າເນາະ. ຄູ່ຕໍ່ສູ້ຍັງໄດ້ບານຢູ່. ໂອ້ ກຳມະການວ່າເປັນບານລ້ຳໜ້າເນາະເຈົ້າ. ສະພາບບັນຍາກາດຕອນນີ້ແມ່ນໜາວຫຼາຍເນາະເຈົ້າ ເພາະວ່າລົມໜາວ ໜາວໆ ເຢັນໆ ເນາະ. ບານຢູ່ທີ່ໂຟກັສ ມຸງອອກມາ ໃຫ້ໄປທີ່ອະນຸສັກ ແທງມາທີ່ຄິວ ຈີ້ໄປລູກນີ້ ໂອ້ ຖືວ່າຍາວເກີນໄປເນາະ. ບານຢູ່ທີ່ຄູ່ຕໍ່ສູ້ ບານຢູ່ທີ່ສາຍຟ້າ ໃຫ້ໄປທີ່ແຟງລູກນີ້ ໃຫ້ໄປທີ່ເປົາ. ໂອ້ ເປົາຍິງໄປແລ້ວ ຖືວ່າເປັນປະຕູຂຶ້ນນຳໄປອີກແລ້ວ ຢູ່ທີ່ 7 ປະຕູຕໍ່ 1 ນັ້ນເອງເນາະເຈົ້າ. ສັ່ນໝົດແລ້ວ. ສຳລັບລຸ້ນນ້ອງມັນຈົບໄປແລ້ວເນາະ ນີ້ແມ່ນລຸ້ນອ້າຍ U11 ເນາະເຈົ້າ. ຖືວ່າ U11 ນີ້ຂຶ້ນນຳໄປແລ້ວຢູ່ທີ່ 7 ປະຕູຕໍ່ 1 ນັ້ນເອງ. ລຸ້ນນ້ອງເຮົາເຮັດປະຕູໄດ້ເທົ່າໃດເນາະ? 4-1 4-1. ບານຢູ່ທີ່ເປົາ ໃຫ້ມາທີ່ອະນຸສັກ ຂຶ້ນໄປທີ່ເປົາອີກເທື່ອໜຶ່ງ. ບານຢູ່ທີ່ຄິວເນາະ ແຟງ ບໍ່ຟາວ ແຟງ ແຟງເນາະເຈົ້າ ເປົາເບວເດ້ ເອົາມາທີ່ອະນຸສັກ ຊິງໜຶ່ງສອງລູກນີ້ຍັງບໍ່ວິດເນາະ. ໂອ້ ກຳມະການວ່າເປົ່າຢຸດໄປກ່ອນເນາະ ເພາະວ່າທາງກົງກັນຂ້າມໄດ້ຮັບອາການບາດເຈັບເນາະເຈົ້າ. ແຕ່ກໍສາມາດລຸກຂຶ້ນມາຫຼິ້ນໄດ້ຕໍ່ເນາະ. ບໍ່ເຫັນ ຊູມອອກ ຊູມອອກ ໄກໂພດ. ອະນຸສັກຍິງໄປລູກນີ້ ໂອ້ໂຫ ຍັງຕິດບລັອກຢູ່ເນາະ ເປັນບານອອກ. ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍ ຖືວ່າລຸ້ນອ້າຍອາຍຸ 11 ປີຂອງ WSG ນາຄາເຮົາ ຊະນະໄປຢູ່ທີ່ 7 ປະຕູຕໍ່ 1 ນັ້ນເອງເນາະ. ຖືວ່າເກມໄດ້ຈົບລົງໄປແລ້ວ. ສະນັ້ນເນາະ ຂອບໃຈອີກເທື່ອໜຶ່ງເນາະ ຂອບໃຈແຟນບານທຸກໆທ່ານ ທີ່ສົ່ງແຮງໃຈແຮງເຊຍມໃຫ້ນ້ອງໆ WSG ນາຄາເນາະ ທີ່ສາມາດສູ້ຊົນເນາະ ແລະ ຍາດເອົາໄຊຊະນະ ເຂົ້າຮອບແປດທີມ ທັງສອງທີມເນາະ ທັງສອງລຸ້ນເນາະເຈົ້າ ທັງລຸ້ນ U9 ແລະ ລຸ້ນ U11 ນັ້ນເອງ ເຊິ່ງເປັນທີໜຶ່ງຂອງສາຍທັງສອງລຸ້ນເນາະ. ອັນນີ້ມັນບໍ່ຂຶ້ນໄມນະເນາະ. ຮະ? ອັນນີ້ນະ ເປັນຫຍັງ? ບໍ່ຂຶ້ນກາໄມ ໄມອີກອັນໜຶ່ງ. ກົດແລ້ວນະ ໄດ້ລອງກົດ ຍິງອອກເສົານະ ຜູ້ໃດ ຜູ້ໃດຍິງນະ ມັນຢູ່ພີ້ນະ ມັນຍິງອອກ. ແຕ່ລະອັນມັນບໍ່ຄືກັນ. ເອົາໂທລະສັບຕົວນັ້ນໄລ່ບໍ່ໄດ້ຫວາ? ຮະ? ຕົວນັ້ນນະ ມັນດັບ. ແບັດເບິດ. ຮະ? ແບັດເບິດ. ເນັດ ເນັດກະໝົດ. ເອົ້າຫວາ? ແມ່ນ. ເອົ້າ ຄືວ່າບໍ່ໄດ້ເຮັດຫຍັງເດ? ເອົ້າ ເນັດໃຜເບິດ? ຮະ? ເນັດໃຜເບິດ? ເອົ້າ ຄືວ່າເອົາຊິມໃໝ່ເບິດ. ຄືບໍ່ປິດໄລ່? ປິດແລ້ວເຫາ? ປິດເລີຍ. But just we are doing the streaming, live streaming for our game. Live, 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 live. Yeah, streaming for live. Yeah, right. ເນາະ ແມ່ນຫວາ? Actually, many Korean want to see. ຢູ່ເກົ່າໄດ້ຫັ້ນນະ. ຈາກນັ້ນແມ່ນກຳມະການເນາະ ຖືວ່າຫົວໜ້າຄູຝຶກ. Thank you, thank you, thank you. I will leave tomorrow. And I know, good luck. Thank you, thank you. Thank you. Hope see you Hong Kong. Yeah, yeah. Oh, thank you, thank you. ບໍ່ຮູ້ເດ້ ຕົວນີ້ມັນບໍ່ໄດ້ຍິນນະ ໄມບໍ່ໄດ້. ລອງເອົາໄມມາເບິ່ງ ແລ້ວກໍລອງເຊັກເບິ່ງດູໜ້ອຍ ເຊື່ອນະ. ຄັນວ່າໄດ້ແລ້ວກໍຊິໃຫ້ເພິ່ນອະທິບາຍໜ້ອຍໜຶ່ງ. ເຂົ້າເບິ່ງເພຈດູໄດ້ບໍ່? ຟັງຕົວນີ້ນະ. ເອີ ຕົວໄລຢູ່ນີ້ ເອົາຕົວໄລສົດ. ເອົາໄມລາວບໍ່? ບໍ່ໃສ່ໄມບໍ່ໄດ້ຍິນເດ້ ບໍ່ໄດ້ຍິນ ເພາະວ່າ ມັນບໍ່ມີໄມ. ໂອເຄ. າຍຄວາມວ່າລຸ້ນສືບທອດກໍໄດ້ເຂົ້າຮອບແປດທີມຮຽບຮ້ອຍແລ້ວ ແລະ ເປັນທີໜຶ່ງໃນສາຍ ກໍຊິໄດ້ເຈີກັບທີສີ່ ສາຍ B ແລ້ວກໍລຸ້ນ 11 ປ້ອງກັນແຊ້ມກໍໄດ້ທີໜຶ່ງໃນສາຍ ກໍຊິໄດ້ເຈີທີສີ່ ເຫຼືອແປດທີມແລ້ວບັດນີ້ ເປັນຂ່າວດີ ມື້ອື່ນ ມື້ແລງນີ້ຊິແຈ້ງໃຫ້ຊາບ ເພາະວ່າເຮົາຊິເຈີຜູ້ໃດຜູ້ໃດ ມື້ແລງນີ້ຊິຮູ້ ແລ້ວກໍຊິແຈ້ງໃຫ້ເບິ່ງ ໃຫ້ທ່ານກອງເຊຍກອງຊົມຫັ້ນແຫຼະ ໄດ້ຂ່າວ ອັນນັ້ນກໍເປັນຂ່າວດີແລ້ວ ທັງສອງລຸ້ນໄດ້ເຂົ້າຮອບ ແລ້ວກໍເປັນທີໜຶ່ງໃນສາຍພ້ອມ. ໂອເຄ ຝາກເຊຍຝາກຊົມເດີ ຂອບໃຈ. ເຈົ້າເນາະ ຂອບໃຈອີກເທື່ອໜຶ່ງເນາະ ທ່ານປະທານ ວຽງໄຊ ວິລະກຸນເນາະ ທີ່ເພິ່ນໄດ້ກ່າວໄວ້ເນາະ. ສະນັ້ນເນາະ ຢ່າລືມເນາະເຈົ້າ ມື້ອື່ນເນາະ ເຮົາຈະມີການແຂ່ງຂັນຢູ່ທີ່ຮອບແປດທີມນັ້ນເອງເນາະ ຄືທັງສອງລຸ້ນ ບໍ່ວ່າຈະເປັນລຸ້ນ U9 ຫຼືວ່າລຸ້ນ U11 ຂອງ WSG ນາຄາເຮົາເນາະ ແມ່ນໄດ້ເຂົ້າຮອບໄປເປັນທີ່ຮຽບຮ້ອຍເນາະ ຖືວ່າເປັນທີໜຶ່ງຂອງສາຍ ກໍຈະໄປເຈີທີສີ່ຂອງສາຍນັ້ນເອງເນາະ. ສະນັ້ນເນາະເຈົ້າ ຂອບໃຈອີກເທື່ອໜຶ່ງເນາະ ຂອບໃຈທາງທ່ານເຈົ້າຂອງ ແລະ ທ່ານຮອງເຈົ້າຂອງ ແລະ ພ້ອມດ້ວຍພາກລັດຕ່າງໆເນາະ ທຸກພາກສ່ວນເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆເນາະ ແລ້ວກໍຂອບໃຈທາງດ້ານເດີ່ນລ້ານຊ້າງເນາະເຈົ້າ ທີ່ເພິ່ນອຳນວຍຄວາມສະດວກໃຫ້ທາງດ້ານການຝຶກແອບເນາະ ແລ້ວກໍຂອບໃຈທາງດ້ານເສື້ອຜ້າໄມເວເນາະ ທີ່ສະໜັບສະໜູນເສື້ອຜ້າງາມໆເນາະ ແລ້ວກໍຂອບໃຈທາງດ້ານໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆ WSG ນາຄາໄດ້ມາແຂ່ງຂັນໃນລາຍການນີ້ ພ້ອມດ້ວຍໂຮງຮຽນຕ່າງໆເນາະ ແລ້ວກໍຂອບໃຈແຟນບານທຸກທ່ານນັ້ນເອງເນາະ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WSG ນາຄາເຮົາ ຈົນສູ່ມາເຖິງຮອບແປດທີມນີ້ ແລ້ວກໍຂອບໃຈທາງດ້ານ ອີກເທື່ອໜຶ່ງເນາະ ຂອບໃຈທ່ານປະທານ ວຽງໄຊ ວິລະກຸນເນາະເຈົ້າ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວຂອງເພິ່ນເນາະ ເຫື່ອແຮງຂອງເພິ່ນ ເພື່ອສູ້ຊົນ ເພື່ອພັດທະນານ້ອງໆເຍົາວະຊົນລາວນັ້ນເອງ ກໍຄື WSG ນາຄາເນາະ ເພື່ອທີ່ຈະກ້າວເຂົ້າໄປສູ່ທີມຊາດ ເພື່ອຮັບໃຊ້ຊາດນັ້ນເອງເນາະເຈົ້າ. ສະນັ້ນເນາະ ຢ່າລືມມື້ອື່ນເຮົາມີການແຂ່ງຂັນ ດຽວເຮົາຈະແຈ້ງທາງເພຈອີກເທື່ອໜຶ່ງ. ຕອນນີ້ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເຈົ້າ. ເຈີກັນມື້ອື່ນເດີເຈົ້າ. ຂ້າພະເຈົ້າຂໍກ່າວຄຳວ່າສະບາຍດີ.